ທຳແທນເຈົ້າ. ນີ້ນະ ບ່າວພາງເຮັດຄອກບ່ອນຂັງໝູນະ. ນົກແຕນ ສັງເກດເບິ່ງປີກນີ້ນະ ແບບພານນະ ກິນມັນຕົ້ນນະ ມັນຕົ້ນທີ່ເຂົາເຈົ້າແບບປູກປະ ພານເຕືອນບ່າວພາງນີ້ນະ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຮອບດຶກນະ. ບ່າວພາງຫາກະມາແຕ່ວຽກ ມື້ນີ້ບ່າວພາງກະໄປທຳງານນະ ສວນສາວຫຼັງເພິ່ນທຳງານປູກບິກເຂົາເຈົ້ານະ ແຕ່ບ່າວພາງນະທຳງານຂຶ້ນຢາງໂບງ. ຕອນນີ້ແມ່ ແລ້ວກະເອື້ອຍອ້າຍພາກັນຂູດຢາງໂບງ. ມື້ນີ້ກໍເປັນມື້ພັກຜ່ອນແຫຼະ ເພາະວ່າມື້ວານນີ້ກະເສຍຫຍ້າຮຽບຮ້ອຍແລ້ວ. ພໍດີບ່າວພາງໄປທຳງານ ພໍດີບ່າວພາງໄດ້ເຮັດບົດນະ ເຮັດບົດກໍຫຼາຍຢູ່ນີ້ນະ. ຍັງນອນຢູ່. ສະບາຍດີ. ສະບາຍດີ. ໃຫ້ນ້ອງເພິ່ນຕັດນະ ຕັດຕີນມັນແລ້ວກໍຊິແກງ. ນ້ອງໝາສອງໂຕນີ້ ແນວໃດ ແນວໃດ ມີແຕ່ໝາດຳເລີຍນີ້. ແນວໃດ ໄປການບໍ່ຕອນແລງ? ໃຫ້ນ້ອງສາວເພິ່ນຕັດເຮັດກ່ອນ ຢາກເຂົ້າແລ້ວ ຍັງບໍ່ທັນກິນເຂົ້າຊ້ຳ. ໂອ້ ໝານີ້ກໍຢອກເດ້ ເຫັນບໍ່ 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 ເຫັນບໍ່? ນີ້ ນີ້ ແນວໃດ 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 ຮະ? ເຜັດນະ ໂຕນີ້ມັນຢາກແກ່ນະ ແຕ່ຢາກກິນນະ ເພາະວ່າບ່າວພາງບໍ່ໄດ້ກິນດົນແລ້ວ ເຮັດບົດ. ໂຕນີ້ອ່ອນຢູ່ໂຕນີ້ ພຸ້ນນະ. ສະບາຍດີ. ມາແຕ່ງານບໍ່? ແມ່ນ. ເຮັດງານຫຍັງ? ປູກໝີ່ບິກ. ເຂົາໄລ່ເປັນມື້ຫຼືວ່າແນວໃດ? ໄລ່ເປັນມື້. ມື້ເທົ່າໃດ? ມື້ລະ 100,000 ກີບ. ເອີ ບໍ່ມີເງິນຊິເຕີມບັດເລີຍ ໃຫ້ເມຍໄປເຮັດງານ. ບ່າວພາງກໍເຮັດງານຄືກັນ. ເມືອແຕ່ງານລະຂູດຢາງໂບງນີ້. ກໍແບບນີ້ແຫຼະ ຫາເງິນແຖວບ້ານກະຫາເງິນ 100,000 ກີບ 200,000 ພໍໄດ້ຄ່າບັດຄ່າເບີ ຄ່າສະບອກສະບູ ແບບນີ້ແຫຼະ. ມາຈັກໂມງ? ປະມານ 5 ໂມງ. ຂ້ອຍມາປະມານ 7 ໂມງແຫຼະ ຮອດເຮືອນ ລົດເພແຫຼະ. ໂຕນີ້ອ່ອນເນາະ. ໂຕນີ້ອັນນັ້ນນະ ມັນແກ່ແລ້ວ ແຕ່ກໍກິນໄດ້ນະ. ໃຫ້ນ້ອງສາວກັບເມຍຕັດ ກິນແກງເຫັດກ່ອນ. ປາແດກມີບໍ່? ມີ. ແລ້ວບໍ່ໄດ້ໃສ່ໝອງເນາະ. ໂຕນີ້ອ່ອນນະ ໂຕນີ້ ໂຕເນົ່າຖິ້ມເລີຍ. ແຕ່ຮ້ອນເລີຍ. ຢູ່ ມານີ້ຂີ້ດື້ເລີຍ ຢາກເຂົ້າແລ້ວ. ນຸ ນຸ ຫອມແທນເຈົ້າ ເຕັມນູ້ນຈະໄປຫາເຈົ້າໄດ້ ໄດ້ເຈົ້ານະ ນີ້ເຈົ້າກໍຕາມເດີ ເດີ. ບໍ່ມີອາຫານນະ ໃຫ້ແຕ່ເຂົ້ານະ. ເອົາ ກິນ. ເຫັດນະ ຕັດລ້າງສະອາດຮຽບຮ້ອຍແລ້ວ. ນີ້ນະ ບ່າວພາງເຮັດຄອກບ່ອນຂັງໝູນະ ເພາະວ່ານີ້ໝູແມ່ເພິ່ນລ້ຽງນຳເຂົາ ເຂົາໃຫ້ໝູໂຕໜຶ່ງໃຫຍ່ຢູ່ພຸ້ນນະ ເຂົາເຮັດຄອກໄວ້ຢ້ານໝູຫຼຸດນະ ແລ້ວເອົາຜ້າບັດມຸງໄວ້ ບໍ່ໃຫ້ຖືກຝົນ. ເທິງໆກະຕົ້ນມະຂາມ ເບື້ອງນີ້ກະຢາງໂບງທີ່ບ່າວພາງໄປຮັບຈ້າງເຂົານະ ໃຫ້ເຂົາມາຂູດຢູ່ເຮືອນເອື້ອຍໆ ແລ້ວກະແມ່ນ້ອງພາກັນຂູດຢາງໂບງ. ພຸ້ນນະ ເຂົາຂູດແລ້ວ ຂູດຢາງໂບງ ຂູດແຕ່ນົວຕອນນີ້ມາລາວ. ຕົວນີ້ກໍຂູດແລ້ວນະ ນີ້ຄືກັນ ເອື້ອຍຂູດຢາງໂບງ ເພື່ອທີ່ແຍະມາລາວຢູ່ວ່າ. ນີ້ ຕົວນີ້ເຂົາຂູດ ຕົວນີ້ເຂົາກໍຊິເຮັດຟືນອີກເດ້ ເຮັດຟືນດັງໄຟນະ ມາລຳເອື້ອຍ ແຖວໆນີ້ ຫຼາຍບ່ອນຢູ່ ໜຶ່ງ ສອງ ສາມ ສີ່ ຫຼາຍຄົນມາຂູດບ່ອນນີ້ ບາງທີພີ່ນ້ອງມາຂູດນຳແຖວນີ້ ອັນນີ້ຕ່າງຫາກ ອັນນັ້ນຕ່າງຫາກ ບ່ອນນັ້ນຕ່າງຫາກອີກ. ເຮືອນຊານກໍບໍ່ຄ່ອຍປັດກວາດປານໃດ ເພາະວ່າແຕ່ລະຄົນກໍວຽກແດ່ ພໍ່ແມ່ພີ່ນ້ອງເອີຍ. ເພິ່ນ ອ້າຍເພິ່ນກຳລັງຊິເຮັດປຸ້ນຂຽດນະ ໄປຈັບຂຽດ. ສຸກຮຽບຮ້ອຍແລ້ວເຫັດຂອງເຮົາ ຕັກນະ. ເອົາມາ ພໍ່ແມ່ພີ່ນ້ອງ ຂໍອະນຸຍາດໃສ່ໝວກ ເພາະວ່າຜົມຍາວນີ້ບໍ່ໄດ້ຕັດ ເພາະວ່າບໍ່ມີເວລາຊິໄປຕັດຜົມນະ. ເຫັດອ່ອນ ເຫັດບົດ. ເພິ່ນວ່າຄ້າຍໆ ເໝືອນຕາແມງໝໍ້ ຢາກບອດເອົາມາ ງາມກະ ເຫັນປາໄດ້ດູ. ເຫັດແນວກໍອອກນີ້ແຊບອີ່ຫຼີ. ມາເດີ ມາກິນເຂົ້ານຳກັນ. ກິນຄັ້ງແລກຂອງປີເລີຍເນາະ. ແມ່ນ. ແຊບບໍ່? ຈ້າ ກວາດ ນະ ແຊບ. ກວາດມັງໂຕະ. ເດີເວີຍ ຈ້ານະ. ຈັບເດີ ຈັບຍັງບໍ່ ເຈົ້າໄປຈ່າຍເງິນເດືອນ ອັນເຈົ້າຫຼັງດອນ. ກິນເຂົ້າອີ່ມຮຽບຮ້ອຍແລ້ວ ແຊບອີ່ຫຼີ ເຫັດອອກໃໝ່ໆນະ. ເຫັດນີ້ມັນບໍ່ທັນອອກຄັກນະ ເພາະວ່າມັນອອກແບບຕາມຝົນນັ້ນແຫຼະ ຝົນເລັກໆນ້ອຍໆນະ ມັນກໍອອກເລັກໆນ້ອຍໆຄືກັນ. ຖ້າວ່າຝົນແຮງນະ ແບບເຫັດມັນຈະອອກພ້ອມກັນ ໜ້າຈະຫຼາຍນະ ແຖວປ່າ. ມື້ນີ້ນະ ບ່າວພາງຊິໄປການກັບນາຍພານສອງຄົນນະ. ເຮົາກໍຊິໄປໄກແຫຼະ ຕອນນີ້ເຮົາຍັງຊິສາກໄຟສາຍນະ ເພາະວ່າໄຟສາຍທີ່ບ່າວພາງເອົາໄປ ນີ້ໄຟສາຍນີ້ ໄຟສາຍນີ້ກະແຮງຢູ່ໄດ໋ ແຕ່ມັນເບິດໄວອີ່ຫຼີ ແບັດບໍ່ທົນປານໃດ. ແຕ່ວ່າເລື່ອງແຈ້ງນີ້ ໂອ້ ສຸດຍອດເລີຍ. ນີ້ ເບິ່ງກ່ອນ ເບິ່ງກ່ອນ ແຈ້ງອີ່ຫຼີ. ເອົາສາກເຕັມກ່ອນ ຈັ່ງໃດກະມີແຕ່ຖ້າຕິດຕາມຮັບຊົມນຳກັນວ່າເຮົາຊິໄປການຈະພໍ້ຫຍັງນະ ຄືນນີ້ນະ. ຕອນນີ້ນະຝົນຕົກຫຍັບໆຫຍັບໆຢູ່ແຖວບ້ານນີ້ ຕົກກະແບບນີ້ແຫຼະພໍ່ແມ່ພີ່ນ້ອງເອີຍ ຕົກກະບໍ່ໄດ້ແຮງນະ ຕົກແບບຫຍັບໆຫຍັບໆ ພໍດີກະເທີນເຮົາໄປໃສນະ ວ່າຊິອອກປ່າກະບໍ່ໄດ້ອອກເທື່ອ. ຖ້າວ່າມີໂອກາດ ບ່າວພາງກໍຊິລອງໄປຢາມເບິ່ງທີມງານບ້ານນານະ ວ່າການໃຊ້ຊີວິດຂອງເຂົາຈະເປັນແບບໃດນະ ຫຼືວ່າການຫາກິນຂອງເຂົາ. ບ່າວພາງກໍຊິລອງໄປຮຽນສູດຂອງເພິ່ນ ການໃຊ້ຊີວິດໃນປ່າວ່າເປັນແບບໃດນະ. ແຕ່ຕອນນີ້ນະ ບ່າວພາງຍັງຫາເງິນນະ ຫາເງິນດ່ວນ ວັນທີ 20 ປາຍ ຖ້າວ່າເງິນມີ ບ່າວພາງກໍຊິໄປເບິ່ງນະ. ຊວນອ້າຍຮຽງໄປ ບໍ່ຮູ້ເຮົາຊິໄປໄດ້ຫຼືບໍ່ນະ ແຕ່ໃນໃຈບ່າວພາງຢາກໄປຢູ່. ເອົ້າ ຈັ່ງໃດກໍມີແຕ່ໄປພໍ້ຕອນໄປການເລີຍ. ລົງມານີ້ນ້ອຍໆ ແຕ່ງາມຢູ່ນະ ຄືຊິແມ່ນມາຫວຽດຕາມພຸ້ນນະ. ພຸ້ນ ນາຍພານຂອງເຮົາກໍມາຮຽບຮ້ອຍແລ້ວນີ້. ນັ່ງກ່ອນນະ. Khi mà ăn thiên phọ. Bọ cá chỏ. Bọ cá chỏ cũng ha. ເຮົາແບ່ງກັນໄປນະກັບນາຍພານ ນາຍພານໄປເລາະເບິ່ງນີ້ນະ ບ່າວພາງຊິໄປເລາະເບິ່ງ ໄປອ້ອມນີ້ແຫຼະ ມັນເປັນປ່ານ້ອຍໆນະ ປ່າເຂດນີ້ນະ. ທາງນັ້ນເມືອງເຊໂປນ. ພໍເຫັດຂາວແລ້ວ ໂອ້ ຫຼາຍເລີຍ ຊິເກັບກ່ອນ. ນີ້ ສອງໂຕແລ້ວນົກນະ ໄປ ແນ່ ເອົາເລີຍ ເອົາເລີຍ ຮະ ໜຶ່ງ ສອງ ນົກນະ ມັນນອນສອງໂຕນະ ໃຫ້ນາຍພານມັນຍິງນະ ເພາະວ່າບ່າວພາງນະຍັດປືນຄັກແລ້ວ ສາມໂຕເລີຍນະ ພຸ້ນນະ ໂຕ ໜຶ່ງ ສອງ ສາມ ໄດ້ສອງໂຕແລ້ວນົກນີ້ ຍັງບໍ່ຕາຍເດ້ນີ້ ພຸ້ນນະ ພຸ້ນນະ ສອງໂຕແລ້ວ ຍັງໂຕໜຶ່ງນະ ມື້ນີ້ນະ ຖ້ານາຍພານເພິ່ນຍັດປືນກ່ອນ. ບ່າວພາງວ່າຊິຍິງນະ ແຕ່ກະ ຍັດຄັກແລ້ວ ເສຍດາຍລູກປືນ. ບາດໜຶ່ງນະ ໄດ້ສອງໂຕເລີຍ ພຸ້ນນະ ໂຕທີສາມ ພຸ້ນ ໂອ້ ໃຫຍ່ສ່ຳກັນເລີຍ. ໝານແລ້ວ ໄດ້ສາມແຕ້ມແລ້ວ. ໝານແຕ່ນົກນະ ພໍນົກນອນສາມໂຕ. ເອົ້າ ຖ້າຕິດຕາມນຳກັນອີກວ່າຊິໄດ້ເພີ່ມຫຼືບໍ່. ຕອນນີ້ເຮົາໄດ້ສາມແຕ້ມແລ້ວ ນາຍພານເພິ່ນຈັດແລ້ວ. ເຫັນບໍ່ ນາຍພານເພິ່ນຈັດແລ້ວນີ້. ໂອ້ ເກັ່ງໆໆໆ ເປັນໂຕທີສີ່ອີກແລ້ວນີ້. ນົກຄືກັບບ່າວພາງໄດ້ກີ້ນີ້ເລີຍ ໃຫ້ນາຍພານເພິ່ນຈັດອີກນະ ເກັບແຕ້ມເລັກໆນ້ອຍໆນະ. ນີ້ ຂຽວອະຍະຢູ່ ສີມັນນະ ງາມອີ່ຫຼີນົກນີ້. ນີ້ ໄດ້ອີກນີ້ ນີ້ ພຸ້ນນະ. ໂອ້ ຍັງບໍ່ຕາຍ. ນີ້ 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 ໂຕທີຫ້າອີກ ພໍອີກເດ້. ເມື່ອກີ້ນີ້ມັນນອນບົນນີ້ ໂລດມັນບິນນະ. ບ່າວພາງໄດ້ສີ່ໂຕແລ້ວ ພໍດີໄດ້ນີ້ ອັນນີ້ໂຕໜຶ່ງນະ ມັນນອນນະ. ພຸ້ນນະ ສອງໂຕ ໂອ້ ສອງໂຕເລີຍ ຍັງສອງໂຕແລ້ວມື້ນີ້ນະ. ນາຍພານສອງໂຕເດີ ໜຶ່ງ ສອງ ເບິ່ງກ່ອນ. ໂອ້ ໄດ້ໂຕທີຫ້າແລ້ວ. ໂອ້ ໂຕໜຶ່ງຍິງບໍ່ຕົກຊ້ຳ ຍິງລູກທຳອິດນະ ຕົກເບິດສອງ ນີ້ລູກສຸດທ້າຍນີ້ບໍ່ຕົກອີກ ມັນບິນອອກແລ້ວ. ຍັງເຫັນອີກແດ່ນີ້. ໂອ້ ຍັງເຮົາວ່າຫຼາຍອີ່ຫຼີຕົວນີ້ນະ ນົກສີນີ້ນອນ. ບ່າວພາງບໍ່ຮູ້ນີ້ຈັກຊື່ແນວໃດນະ ສີມັນນະຄືກັບໃບໄມ້ເລີຍນີ້. ໂຕໜຶ່ງອີກນະ ນາຍພານຊິຈັດອີກນະ. ຕອນນີ້ເຮົາໄດ້ຫ້າໂຕແລ້ວ ຊິແຕ່ຈັດແຕ່ໂຕນີ້ແລ້ວກໍແລ້ວ. ຖ້າວ່າເຫັນບໍ່ໄດ້ຍິງອີກ ຫາສັດອື່ນອີກ. ສັດນີ້ຄືວ່າພໍໄດ້ແລ້ວ ໄດ້ຫົກແຕ້ມ ຖ້າວ່າໄດ້ນີ້. ນີ້ ໃຫຍ່ສ່ຳກັນເລີຍ. ສັງເກດເບິ່ງປີກນີ້ນະ ໂຕສຸດທ້າຍເລີຍ ປີກປະມານນີ້ແຫຼະ ງາມອີ່ຫຼີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແຕ້ມ ສ່ຳກັນເລີຍ. ວ່າຊິມານນະ ຮອດທາງພໍດີເຫັນນົກນອນນະ. ທຳອິດບ່າວພາງເຫັນສາມໂຕນະ ພໍດີຍ່ຽງໄປຍ່ຽງມາ ວ່າຊິໄປ ພໍດີເຫັນອີກ ໄປເຫັນອີກນະ ຢູ່ບົນຕົ້ນໂຕນີ້ແຫຼະ. ຕອນນີ້ປະມານ 9 ໂມງແລ້ວນະ ເຮົາກະຊິການແຖວເຫຼົ່ານະ ເຫຼົ່າເຂົາເຈົ້າ ສ່ວນຫຼາຍແບບເຂົາເຈົ້າເຫັນແບບພານນະ ກິນມັນຕົ້ນນະ ມັນຕົ້ນທີ່ເຂົາເຈົ້າແບບປູກປະນະ ແບບນີ້ນະ. ແຕ່ກະຖ້າຕິດຕາມນຳກັນ ຕອນນີ້ເຮົາໄດ້ຫົກແຕ້ມຮຽບຮ້ອຍແລ້ວ. ພານຕື່ນບ່າວພາງນີ້ນະ ນີ້ ມື້ນີ້ມັນແລ່ນ ພຸ້ນນະ ໃຫຍ່ຢູ່ ນີ້ ຊິກວາເບິ່ງແບບນີ້ນະ. ພານໂຕໃຫຍ່ເລີຍ ເອົາກວາເບິ່ງກ່ອນ. ກັບມາຮອດເຮືອນຮຽບຮ້ອຍແລ້ວ. ຜ່ານນະ ຜິດພາດແຮງອີ່ຫຼີ ເພາະວ່າບ່ອນບ່າວພາງໄປການ ແຕ່ບ່ອນບ່າວພາງໄດ້ນົກ ບ່ອນເຫັນຮອຍຜ່ານແລ່ນ ແລ້ວກະເຫັນຜ່ານກິນໃບນະ ໃບມັນຕົ້ນນະກະໄກເຕີບຢູ່. ບ່າວພາງຢ້ານວ່າຜ່ານເຂົ້າແບບປະມານ 10 ໂມງນະ ປະມານນີ້ແຫຼະ. ຕອນນີ້ນະ 2 ໂມງແລ້ວ. ພໍດີບ່າວພາງການນະ ເຫັນກິນໃໝ່ໆນະ ແຕ່ກໍບໍ່ເຫັນກະໂຕ ມັນໃສ່ແບບມັນກິນແລ້ວກໍມັນອອກໄປທາງອື່ນເລີຍນະ. ຖ້າວ່າບ່າວພາງເຈີນີ້ ບ່າວພາງກໍຊິຈັດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊັອດເດັດໆເລີຍ. ອັນນີ້ນະ ບໍ່ພໍຊ້ຳ ກໍມີແຕ່ຖ້າຕິດຕາມ EP ໜ້ານະ. ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ຂໍເວລາພັກຜ່ອນກ່ອນ. ເອົ້າ ພໍ້ກັນວິດີໂອໜ້າ ບາຍບາຍ.